ແລ້ວເບິດແລ້ວເນາະ. ອັນນີ້ເປັນຈັ່ງໃດນີ້ ເອົາເງິນມາແຕ່ໃສຊະນີ້? ຮະ? ເງິນມາໃສຊື້ນີ້? ຜູ້ໃຫຍ່ເພິ່ນຊ່ອຍ. ແມ່ອ້ອຍເນາະ. ໂດຍ. ຫັ້ນ ເພິ່ນວ່າ ໂອ້ຍ ຕຽນເຮັດບຸນເຮັດຫຍັງແຂກຄົນມາ ເພິ່ນວ່າ ວ້າ ການໃຫ້ລູກກໍນາເພິ່ນ. ໂອ້ ແມ່ນໆໆ ໂອ້ຍ ຄັກເດ້ບັດນີ້ເນາະ. ໂດຍ. ແຕ່ຍັງທັນໄດ້ແລ້ວ ທັນໄດ້ຂູດບໍ່ກອງບໍ່ແກ້ວ. ແລ້ວຈັກໜ້ອຍນີ້ກໍທານີ້ບໍ່? ທາໃດ? ຊິທາໃດ? ຂອບລຸ່ມ. ອໍ ຊິແລ່ນຂອບລຸ່ມບໍ່? ໂດຍ ໂຕນີ້ກໍທາຄືກັນ ແຕ່ກໍບໍ່ໄດ້ທາໃສ່ໄມ້ເດ້ ທາໂຕນີ້. ໂອ້ ແທກອອກມາປະມານຂອບວົງກົບ ລື່ນກົບໜ້ອຍໜຶ່ງ ອ້ອມເລີຍ. ທາອ້ອມເບິດເລີຍນີ້ເນາະ. ໂອເຄ ໄດ້ເລື່ອງພີ່ນ້ອງເອີຍເນາະ ໄດ້ເລື່ອງ ໄດ້ເລື່ອງ. ໃຈນຳນ້ອງໄຊຫຼ້າແລ້ວຊະພີ່ນ້ອງເອີຍເນາະ. ຮຶບ ເຂົ້າມາທາງໃນບາດນີ້ພີ່ນ້ອງເອີຍເນາະ ມາເຄຍເບິ່ງເນາະ ເຄຍເບິ່ງທາງໃນ. ໂອ້ ສວຍງາມ ສວຍງາມພີ່ນ້ອງເອີຍ ສີດຽວກັນກັບທາງເຮືອນເກົ່າເລີຍເນາະ ເຮືອນໃຫຍ່ເລີຍ. ສີແດງຄັກເນາະ ສີແດງ ໃສ່ສີແດງເລີຍ. ແດງ ເຂົ້າກັນໄດ້ເນາະ ມັກ ເຂົ້າກັນເນາະ ອັນນີ້ກະ ເສື້ອສີແດງນີ້ເນາະ. ນີ້ຊິເປັນຖັງແບບວ່າເຮົາຕັກນ້ຳໃສ່ໂຖສ້ວມຫັ້ນແຫຼະ. ໂດຍ. ແລ້ວກໍມີຂັນນຳແດ່ເນາະ. ໂອ້ ມີໂອ ມີໂອ ສີຊົມພູ. ອ້າວ ໂດຍ ພໍ່ແມ່ພີ່ນ້ອງ FC ທຸກໆທ່ານ ກາບທັກທາຍສະບາຍດີ FC ທຸກໆທ່ານເດີເນາະ. ພົບພໍ້ກັບບ່າວຈິດຄືເກົ່າເຊັ່ນເດີມເຊັ່ນເຄີຍ ຢູ່ທີ່ເຮືອນນ້ອງຊາຍຫຼ້າພີ່ນ້ອງເນາະ. ມື້ນີ້ວັນນີ້ກໍ ປໍໂຕ ເຮືອນຊານດັນແປ້ນເພິ່ນພີ່ນ້ອງເນາະ ຖືວ່າສີນີ້ ເຫັນນ້ອງໆເພິ່ນທາສີພີ່ນ້ອງເນາະ. ສວຍງາມແລ້ວບາດນີ້ເນາະ ງາມຄັກພີ່ນ້ອງ FC ເອີຍ. ເຂົ້າມາຄອມເມັນກັນ ເຂົ້າມາເດີພີ່ນ້ອງເດີເນາະ. ຖືວ່າ ໂອ້ ດີໃຈກັບນ້ອງທີ່ໄດ້ເຮືອນໄດ້ຊານເປັນຂອງຕົວເອງເນາະ. ຕອນນີ້ກໍກຳລັງທາສີຢູ່. ມີແຕ່ວ່າຊິພາພໍ່ແມ່ພີ່ນ້ອງ FC ເຂົ້າໄປເບິ່ງໄປຊົມເນາະ. ມື້ນີ້ທາງບ່າວຈິດເອງກໍເອົາເຄື່ອງເອົາຂອງເນາະ ເອົາມາໃຫ້ກັບທາງນ້ອງ ອັນນ່າ ເສືອທອງ ເພາະວ່າມື້ອື່ນນີ້ກໍເປັນມື້ທີ່ວ່າຂຶ້ນເຮືອນ ແຕ່ວ່າທາງບ່າວຈິດເອງບໍ່ໄດ້ມານຳເພິ່ນພີ່ນ້ອງເອີຍ ບໍ່ໄດ້ມາຮ່ວມງານນຳຊ້ຳ. ໂອກາດໜ້າ ແລ້ວວຽກແລ້ວງານເຮືອນພີ່ນ້ອງ ທາງບ່າວຈິດຈຶ່ງມາຜູກແຂນນຳດັງເນາະພີ່ນ້ອງເນາະ. ໄປຊະພີ່ນ້ອງເອີຍເນາະ ດີໃຈນຳ. ມື້ນີ້ກໍຊື້ຖັງນ້ຳເນາະ ມາໃຫ້ນ້ອງຊາຍຫຼ້າ ດຽວໃຫ້ນ້ອງເພິ່ນເອົາລົງພີ່ນ້ອງເອີຍ. ດຽວຊິເຂົ້າໄປຖ່າຍບັນຍາກາດກ່ອນໃຫ້ກັບພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມເດີພີ່ນ້ອງເດີ. ໂດຍ ພີ່ນ້ອງເອີຍ ໂອ້ຍ ລົມວອຍໆເດີພີ່ນ້ອງເດີ. ເຮືອນຊານດັນແປ້ນເນາະ ຂອງທາງນ້ອງຖ້ວຍທອງ ປັດເຊັດຖູຮຽບຮ້ອຍໄດ໋ນີ້ເນາະ ເຫຼື້ອມມຸງໆ ພີ່ນ້ອງເອີຍເນາະ. ສວຍງາມ ສວຍງາມ ຊ່ຳນີ້ກໍຖືວ່າໂອເຄແລ້ວພີ່ນ້ອງເນາະ ໂອເຄສຳລັບທາງບ່າວຈິດນີ້. ພີ່ນ້ອງເອີຍ ເຫັນບໍ່ເນາະ ເຫັນບໍ່ ເຫັນບໍ່ ເຫັນບໍ່? ເຕັມລົດອະຍະ ທີ່ຢູ່ທີ່ນອນພີ່ນ້ອງເນາະ ເປັນປະເພດພວກນ້ຳໃນເດ້ພີ່ນ້ອງເອີຍເນາະ. ບ່າວຈິດຊື້ມາ ຫຼືວ່າຜູ້ຍັກຜູ້ໃຫຍ່ເພິ່ນອຸດໜູນຢູ່ໃນຮ້ານນັ້ນແຫຼະ. ອັນນີ້ຄືຢູ່ໃນຮ້ານຂອງທາງບ່າວຈິດເອງພີ່ນ້ອງເອີຍເນາະ. ໄປໆໆ ຊະພີ່ນ້ອງເອີຍ ໄປເບິ່ງໄປຊົມນຳກັນ. ຖາມໄຖ່ເບິ່ງທາງນ້ອງໆເພິ່ນກ່ອນ ເຮັດໄປສັງຢູ່ເນາະ. ພີ້ໂຕະຕັ່ງເພິ່ນພີ່ນ້ອງເອີຍ ໂຕະຕັ່ງເພິ່ນເອົາມາໄວ້ຢູ່ນີ້. ໂອ້ຍ ມາແລງນີ້ສະຫຼອງແລ້ວ ມາແລງນີ້ເນາະ. ບໍ່ແມ່ນເນາະ ມື້ອື່ນເນາະ. ມື້ອື່ນນີ້ຊອດແຈ້ງ ມື້ອື່ນນີ້. ເອົານ້ອງ ສະບາຍດີ ສະບາຍດີ. ປາໂທ້ ມາຫຍັງນີ້? ເອົາມາແຕ່ໃສນີ້? ໂອ້ຍເນາະ ມັນຄັກແທ້ໃດ໋ນີ້ເນາະ. ໂດຍ. ງາມແລ້ວ ງາມແລ້ວ. ງາມຢູ່ບໍ່? ງາມ. ໂອ້ ເຮັດແນວມັນງາມກໍງາມເນາະ. ໂດຍ. ໂອ້ ກຳລັງນັ້ນ ລົງສີ ກຳລັງລົງສີເນາະ. ເບີຫຍັງກໍນ້ອງ? ເພິ່ນວ່າແນວໃດກໍ? ເຈົ້າໄປຖາມນຳເອື້ອຍຫວຽດບໍ່? ຊື້ ຊື້ມາກໍບໍ່ຖືກຈັກວັນ. ບໍ່ຖືກຊ້ຳ. ໂດຍ ອັນນີ້ຄາບຕົວເກົ່າຊື່ໆເດ້. ອັນນີ້ໄດ໋. ໂດຍ. ເອົາແລ້ວ ເຮັດແນວໃດສະບາດ? ບໍ່ມີ. ສົ່ງຄືນບໍ່? ເພາະວ່າສັ່ງໃຫ້ເພິ່ນປະສົມເດ້ ເພິ່ນວ່າປະສົມໄດ້ ເຮັດໄດ້ບໍ່ ແບບນີ້ໄດ້ ໄດ້. ໂອ້. ປະສົມມັນບໍ່ໄດ້ ມັນ ປະສົມນຳບໍ່ໄດ້ຕິ. ມາທາເບິ່ງມັນບໍ່ຖືກ ບໍ່ເຂົ້າ. ເອົາແລ້ວ ເຮັດແນວໃດບັດ ບໍ່ໄດ້ແລ້ວ ເຮົາແກະໄດ້ເນາະ. ໂດຍ ມີແຕ່ປະກ່ອນ ເອົາມາແລ້ວ. ຕົວໃດເຈົ້າເວົ້າ ສີຕົວນີ້ບໍ່ ຫຼືສີຕົວໃນ? ຕົວນີ້. ໂອ້ ສີຕົວນີ້. ຕົວໃນລະຖືກແລ້ວ ຕົວໃນ. ຕົວໃນຖືກຢູ່ເນາະ. ເດ້ ຕົວຊື້ມາວານ. ໃສໆໆ ເປັນແນວໃດລະ ອັນນີ້ບໍ່? ໂດຍ 500,000 ປາຍ. ໂອ້ ຕົວນ້ອຍ. ອໍ ມັນຊິເປັນສີອ່ອນນີ້ເນາະ. ໂດຍ ມັນຈະອ່ອນກວ່າ. ທານຳກໍບໍ່ ມັນກໍບໍ່ຄືເນາະ. ບໍ່ກິນກັນ. ບໍ່ກິນກັນເນາະ. ເບິ່ງກ່ອນຊະພີ່ນ້ອງເອີຍ. ມີແຕ່ປະໄວ້ແຫຼະ. ປະໄວ້ ປະໄວ້. ຊື້ມາແລ້ວກໍເອົາໄວ້ແລ້ວ. ອັນນີ້ສາມາດ ຫຍັງກໍ ເຮົາຊິວ່າຈັ່ງໃດລະ ສາມາດທາໄດ້ຫຼາຍເຕີບບໍ່ນີ້? ອັນນີ້ນະ. ກໍວ່າຫຼາຍເຕີບຢູ່ດອກ. ມັນເປັນສີເຂັ້ມເລີຍໄດ໋. ແມ່ນບໍ່? ໃສ່ນ້ຳປະສົມອີ່ຫຍັງກໍໄດ້. ໂອ້. ຂອງໄທເລີຍ. ທາງນ້ອງນີ້ ເບິ່ງກ່ອນພີ່ນ້ອງເອີຍເນາະ. ດຽວ ໂອ້ ເຂົ້າທ່າເນາະ ຄືຢູ່ ຄືຢູ່. ນີ້ຄືເຮືອນນ້ອງໄຊລາພີ່ນ້ອງເອີຍເນາະ. ໂອ້ ໂອເຄ ບາດນີ້ ຄັກ ຄັກປານຫຍັງບາດນີ້. ທາງໃນນີ້ກໍທາແລ້ວບໍ່ນ້ອງ? ຮຽບຮ້ອຍແລ້ວ. ແລ້ວເບິດແລ້ວເນາະ. ອັນນີ້ເປັນຈັ່ງໃດນີ້ ເອົາເງິນມາແຕ່ໃສຊະນີ້? ຮະ? ເງິນມາໃສຊື້ນີ້? ຜູ້ໃຫຍ່ເພິ່ນຊ່ອຍ. ແມ່ອ້ອຍເນາະ. ໂດຍ. ຫັ້ນ. ໂອ້ຍ ຕຽມເຮັດບຸນເຮັດຫຍັງແຂກຄົນມາ ເພິ່ນວ່າ. ວ້າ ການໃຫ້ລູກກໍນາງຫັ້ນ. ໂອ້ ແມ່ນໆໆ ໂອ້ຍ ຄັກເດ້ບັດນີ້ເນາະ. ໂດຍ. ແຕ່ຍັງທັນໄດ້ແລ້ວ ທັນໄດ້ຂູດບໍ່ກອກບໍ່ແກ້ວ. ເນາະ ຈັກໜ້ອຍນີ້ກໍໄດ້ຈັ່ງຂູດຕາມຫຼັງ. ໂດຍ. ຍັງບຸນກໍຍັງເຫິງຢູ່ເດ້ເນາະ. ໂດຍ. ອໍ ຄັກໆໆໆໆ ບາດນີ້ ຄົວແລ້ວເບິດ. ແລ້ວເບິດເລີຍແມ່ນບໍ່? ໂອ້ ຄັກແລ້ວ ຄັກແລ້ວນ້ອງເອີຍ ຄັກແລ້ວ. ໂດຍ. ໂອ້ ໂອເຄພີ່ນ້ອງເອີຍ. ສີແບບນີ້ແຫຼະນີ້ ຫາຍາກ. ຮະ? ຫາຍາກ. ຫາຍາກສີນີ້ເນາະ. ໂດຍ ຫາຍາກ. ໂອ້ ກໍຍັງໂຊກດີເດ້ທີ່ອັນນັ້ນນີ້ເນາະ. ທີ່ມັນທາຕົວເກົ່າອະ ໄດ້ແຕ່ສອງລຶມຊື່. ເນາະ. ແຕ່ກໍຍາກ ເພາະວ່າສອງລຶມກໍຍັງບໍ່ມີ. ເອົາ ຍອມເອົາບໍ່ນີ້ນະ? ໂດຍ. ເຮົາຫາຍາກເນາະ ແຕ່ວ່າສີນີ້ກໍງາມພີ່ນ້ອງ ມັນງາມຢູ່ສີນີ້ ແຕ່ວ່າຈັກຊິວ່າຈັ່ງໃດ ຊື້ມາກໍບໍ່ຖືກເດ້ ຢ້ານບໍ່ຖືກເດ້ເນາະ. ນຳເບີມີຢູ່ ນຳເບີ. ເບີມີຢູ່ບໍ່? ຖາມຮ້ານໃດກໍບໍ່ມີ. ເພິ່ນວ່າ ດຽວເອື້ອຍຈັດໃຫ້ ວ່າຊິປະສົມໃຫ້ ໃຫ້ປະສົມໃຫ້ ເພາະວ່າບໍ່ຖືກ. ບັດປະສົມກໍບໍ່ຖືກຕິ. ຢ່າແລ້ວ ປະສົມເອົາມາແລ້ວກໍໄດ້. ມາແລ້ວກໍໄດ້ເນາະ. ແລກວ່າຊິບໍ່ຢາກເອົາແລ້ວ ບັດໂອນເງິນໃຫ້ເພິ່ນກ່ອນແຫຼະ. ໂອນເງິນໃຫ້ກ່ອນໄດ້ຕິ ຄິດວ່າມັນຊິໄດ້ເນາະ. ໂດຍ ແລກວ່າບໍ່ຍາກ ຕົວເອງວ່າແພ້ກະຈ່າຍແລ້ວ ກະແນມໄດ້ດັ່ງໃຈວ່າ ຖ້າມັນບໍ່ໄດ້. ເວົ້າແລ້ວບໍ່ຍາກເນາະ. ໂອ້ຍ ເຫັນວ່າກໍໄດ້. ໂອ້ ອັນນີ້ເອີ້ນວ່າສີແບບຄືເຮືອນນ້ອງຈ້ອຍບໍ່? ແມ່ນ ແມ່ນບໍ່? ແບບແຜ່ນສະຫຼາເລີຍ. ແຜ່ນສະຫຼານ້ອງຈ້ອຍເນາະ. ໂດຍ ສີອັນນີ້ພີ່ນ້ອງເອີຍເນາະ. ຕົວນີ້ຊິເປັນຕັດຂອບ ຕົວນີ້. ຕັດຂອບເປັນສີຫຍັງກໍຕົວນີ້? ຂາວ. ທາອັນນີ້ບໍ່? ທາອັນໃດ? ຊິທາອັນໃດ? ຂອບລຸ່ມ. ອໍ ຊິແລ່ນຂອບລຸ່ມບໍ່? ໂດຍ ຕົວນີ້ກໍທາຄືກັນ ແຕ່ກໍບໍ່ໄດ້ທາໃສ່ໄມ້ເດ້ ທາຕົວນີ້. ໂອ້. ແທກອອກມາປະມານຂອບວົງກົບ ລື່ນກົບໜ້ອຍໜຶ່ງ ຫ້ອມເລີຍ. ເອົາແລ້ວແຕ່ເດ້ເນາະ ພີ່ນ້ອງເຮັດຢູ່ໃດຊັ້ນເນາະ ແລ້ວແຕ່ຜູ້ຊ່າງເພິ່ນຈັດສັນເນາະ. ແນວໃດງາມກໍເຮັດເອົາເລີຍວ່າຊັ້ນພີ່ນ້ອງເອີຍ. ຖາມງ່າຍວ່າງາມຢູ່ບໍ່? ໂອ້ຍ ຄັກແລ້ວ ຄັກ ເຮີ. ເຂົາວ່າຊິງາມຢູ່ບໍ່? ຈັ່ງວ່າເດ້ ອ້າຍບໍ່ແມ່ນຊຽນເລື່ອງເຮັດມື້ນີ້ຊ້ຳເນາະ. ສຸດແຕ່ວ່າເນາະ ຄຳວ່າເຈົ້າຂອງລອງເຮັດເບິ່ງ. ອັນນີ້ກໍຊິລອງເບິ່ງແຫຼະ ກໍວ່າ ຈັກວ່າ ທາງພໍ່ເພິ່ນວ່າງາມຢູ່. ງາມຢູ່ບໍ່? ເຂົາວ່າຕັດຂາວໃສ່ເພິ່ນວ່າ. ໂຢ. ແຕ່ກໍຊິລອງເບິ່ງແຫຼະ ລອງເບິ່ງກ່ອນ. ແຕ່ວ່າມັນບໍ່ໂອເຄປານໃດກໍດຽວເຊັດເນາະ. ມັນຊິອອກຢູ່ບໍ່ລະ? ຈັ່ງວ່າ. ເອົາ ນີ້ກໍງາມຄືກັນພີ່ນ້ອງເອີຍ ເບິ່ງ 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 ປໍດ FC ເນາະ ເບິ່ງໄປນຳກັນເດີ ພໍ່ແມ່ພີ່ນ້ອງເດີ. ຄັກແລ້ວ ງາມແລ້ວເນາະ. ເອົາມາຢູ່ທາງຂ້າງຫຼັງກ່ອນພີ່ນ້ອງເອີຍເນາະ. ທ ທາອ້ອມເບິດເລີຍນີ້ເນາະ. ໂອເຄ ໄດ້ເລື່ອງພີ່ນ້ອງເອີຍເນາະ ໄດ້ເລື່ອງ ໄດ້ເລື່ອງ. ໂອເຄຢູ່ ໂອເຄຢູ່. ງາມຫຼາຍ ງາມຫຼາຍພີ່ນ້ອງເອີຍເນາະ. ຖືວ່າດີໃຈນຳນ້ອງໄຊຫຼ້າແລ້ວຊະພີ່ນ້ອງເອີຍເນາະ. ເຂົ້າມາທາງໃນບາດນີ້ພີ່ນ້ອງເອີຍເນາະ ມາເຄຍເບິ່ງເນາະ ເຄຍເບິ່ງທາງໃນ. ໂອ້ ສວຍງາມ ສວຍງາມພີ່ນ້ອງເອີຍ ສີດຽວກັນກັບທາງເຮືອນເກົ່າເລີຍເນາະ ເຮືອນໃຫຍ່ເລີຍ ສີດຽວກັນເບິດເລີຍພີ່ນ້ອງເນາະ. ສວຍງາມ ສວຍງາມພີ່ນ້ອງເອີຍເນາະ. ໂອເຄແລ້ວ ບໍ່ຈິດວ່າ ເບິ່ງໄປຊະພີ່ນ້ອງເອີຍເນາະ. ດຽວຊິເອົາເຄື່ອງຂອງລົງກ່ອນ. ໂອ້ ເກືອບແມ່ນເນາະ ເກືອບແມ່ນຖືກຊ່າງດຳເນາະ. ຖ້າໃຫ້ໄດ້ມື້ນີ້ເລີຍເນາະ ຊ່າງຊົງເນາະ. ໂດຍ. ໂອ້ໂຫ ພີ່ນ້ອງເອີຍ ໂອ້ ຄັນມາເທຂອບຂ້າງແຮງຄັກເນາະ. ແມ່ນ. ເທກັນເປື້ອນນະວ່າ. ໂອ້ ຄັກໆໆໆ ພີ່ນ້ອງເອີຍ ຄືວ່າໄດ້ເຮັດໃສ່ຄົນວ່າຊັ້ນ. ແບບວ່າມື້ມີບຸນກອງຜ້າປ່າແລ້ວ ຄົນມາຫຼາຍແລ້ວ ໂອ້ ເຮືອນລາວຄືງາມແທ້ວ່າຊັ້ນຫັ້ນນະ ພີ່ນ້ອງເອີຍ. ເຮົາກໍດີໃຈເດ້ພີ່ນ້ອງເອີຍເນາະ ມີຄົນມາເວົ້າຫັ້ນນະ. ແຕ່ນີ້ເບິ່ງຄືຢາກຢູ່ສູງ. ອັນນີ້ບໍ່? ອໍ ມັນພື້ນທີ່ມັນບໍ່ຄືກັນເດ້ ພື້ນທີ່ມັນບໍ່ສ່ຳກັນ. ແມ່ນ ປົກກະຕິກໍສ່ຳກັນເບິດ. ໂອ້ ເຮັດສັງແກ້ວເດ້? ທາງພໍ່ເຂົາໄປເຊໂນ. ໂອ້ ໄປເຊໂນບໍ່? ໂດຍ. ນ້ອງຫຼ້າເອົາເງິນໃຫ້ເພິ່ນໄປຊື້ຜັກຊື້ໝີ່. ໄປຊື້ຜັກບໍ່? ຜັກຫຍັງຊື່ນະ? ຈັກ ຜັກຫອມ ຜັກຫອມ ຈັກນັ້ນແຫຼະ. ຊື້ສາຍໄຟເລີຍຫວາ? ຊື້ສາຍໄຟເລີຍບໍ່? ພໍໄດ້ໄຕ້ເຮືອນນ້ອງເຂີຍທອງນີ້ແຫຼະ ຈັກດອກສອງດອກ. ເພິ່ນຍັງບໍ່ໄດ້ມີບໍ່? ຍັງບໍ່ມີເນາະ ໄຟເນາະ. ໂດຍ. ຍັງບໍ່ມີໄຟ. ຂໍຕໍ່ນ້ອງຫຼ້າ. ຂໍຕໍ່ເນາະ. ເສຍໃສ່ກັນເນາະ ນ້ອງເຂີຍທອງເນາະ. ພໍໄດ້ນອນພໍຮຸ່ງນີ້ແຫຼະ. ໄປຊະໄປເນາະ ຫານ້ອງເຂີຍທອງຢູ່ນີ້ກ່ອນກໍໄດ້. ດຽວຢູ່ໃນຂັ້ນຕອນຂອງທາງນ້ອງໄຊຫຼ້າ. ເອົາ ນ້ອງໄຊຫຼ້າໄປເອົາອັນນ່າຖັງຂອງເຮົາກ່ອນໄປ. ຮະ? ຊື້ຖັງມາໄດ້ມື້ນີ້. ຖັງຫຍັງ? ເອົາ ຖັງໃສ່ຫ້ອງນ້ຳຫັ້ນແລ້ວເນາະ. ເຮືອນໃໝ່ເຮືອນງາມມັນກໍຕ້ອງມີບ່ອນອາບນ້ຳອາບໃນແລ້ວເນາະ. ຄັກແທ້ນີ້. ເອົາໄມ້ນີ້ເຮັດຫຍັງໃສ່ນ້ອງນີ້? ເອົາໄປເຊີໄພໃນດອງເພິ່ນໄດ້. ອັນນີ້ໄດ໋ ເຮັດຄັນໄດ. ໂຕເນາະ. ໂອ້ ເຮົາກົບຄັກໄດ໋ນີ້ເນາະ. ໂດຍ. ລູກຕອກລູກຕິ່ງມາເບິດແລ້ວ. ມາເບິດແລ້ວບໍ່? ໂດຍ. ໂອ້ ງາມໆ. ດຽວຫຼັງແລ້ວຂຶ້ນເຮືອນນ້ອງເຂີຍທອງພຸ້ນແຫຼະ. ທາງຫຼັງພຸ້ນຊິເອົາໄປເຮັດໃຫ້ເພິ່ນ. ໂອ້ຍ ຈະວ່າໄດ໋ ເຮືອນນ້ອງເຂີຍທອງນີ້ກໍ ລາວກໍບໍ່ໄດ້ຫຍອກຄືກັນເດ້ ຄັນວ່າທາສີໃສ່ນີ້. ໂອ້ຍ ມັນ ມັນເປັນພຽງເດ້. ແມ່ນ. ງາມເດ້. ງາມ ພີ່ນ້ອງເອີຍ FC ກໍຍ້ອງຫຼາຍຢູ່ ອັນເຮືອນນ້ອງເຂີຍທອງນີ້. ຊົງມັນງາມຢູ່ແລ້ວ. ຊົງງາມ. ໄປ ແກ້ວເອົາຕົວນີ້ລົງກ່ອນ. ເອົາທີ່ນອນ ນີ້ໆ ອັນນີ້ກໍໄດ້ ເອົາທີ່ນອນມາໃຫ້ນ້ອງເຂີຍທອງ. ແລ້ວ ຄື ໂອເຄ ນີ້ບໍ່? ແມ່ນໆ. ເອົາ ເບິ່ງໄປພີ່ນ້ອງເອີຍ. ຈັບຍໍ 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 ໄດ້ບໍ່? ໂອເຄ ມາ ມາ ມາ. ຍັງໄດ້ຢູ່ໃນກຶກໆ. ໂອ້ ສົງໄສໃສ່ມັນ. ຮະ? ໃສ່ມັນເນາະ. ໄປ. ວ່າສີແດງຄັກເນາະ. ສີແດງ ໃສ່ສີແດງເລີຍ. ແດງແຈ່ມ ໃບສະຫຼາກ. ເຂົ້າກັນເດ້ເນາະ ມັກ ເຂົ້າກັນເນາະ ອັນນີ້ກະ ເສື້ອສີແດງນີ້ເນາະ. ເບິ່ງດູ ອອກເບິ່ງ ໄຂອອກເບິ່ງກໍໄດ້. ມີອັນນັ້ນແດ່ ອັນນີ້ເປັນຖັງອາບເນາະ. ໂດຍ. ນີ້ຊິເປັນຖັງແບບວ່າເຮົາຕັກນ້ຳໃສ່ໂຖສ້ວມຫັ້ນແຫຼະ. ໂດຍ. ແລ້ວກໍມີຂັນນຳແດ່ເນາະ. ໂອ້ ມີໂອ ມີໂອ ສີຊົມພູ. ອ້າວ ເນາະ ໃສ່ດຽວກັນເລີຍ. ມີບໍ່? ເບິດແລ້ວ ເບິດແລ້ວ ເບິດໃສ່ແລ້ວ. ເອົາອອກເບິດແລ້ວ. ເບິດແລ້ວ. ອັນນີ້ກໍທັງແມ່ອ້ອຍເພິ່ນຫັ້ນແຫຼະນ້ອງເອີຍ. ໂດຍ. ແມ່ອ້ອຍເພິ່ນ ຈັດແຈງໃຫ້ ຖືວ່າງາມເນາະ ບາດນີ້ເນາະ ຄັກແລ້ວບາດນີ້ ມັນເປັນແບບວ່າຄືໃໝ່ຫັ້ນນະເນາະ ຄືໃໝ່ເລີຍ ອັນລອບໆເບິດ ລອບບ້ານນີ້ນ້ອງດຳເບິດເລີຍແມ່ນບໍ່? ທົ່ວເລີຍ ທົ່ວເບິດເລີຍເນາະ. ແມ່ນ ບາງໆໄປເລີຍ ຂະໜາດບາງໆເດ້ນີ້ເນາະ ໂດຍ ບາງກໍງາມເດ້ ຄິດວ່າສີມັນຊິຕາຍສີໄດ໋ ແມ່ນບໍ່? ໂຕ ເພາະວ່າເຮົາສົມນ້ຳໄວ້ແຕ່ເປັນປີເດ້ເນາະ ອັນນີ້ເດ້ ເພາະວ່າສີໂຕຂ້າງໆນີ້ ມັນບໍ່ໄດ້ມີແບບວ່າຫຍາບຫຍິບໃນນັ້ນໃນນີ້ບໍ່? ມັນກໍອອກກິ່ນເດ້ ຢ່າວ່າກິນແຂດນະ ເຮົາມາແລ້ວເຮົາກໍຕີໃໝ່ ຕີໃໝ່ ປະສົມໃໝ່ ທີແລກທາເບິ່ງຄືບໍ່ຂຶ້ນ ບໍ່ໄດ້ວ່າທາໄປທາມາມັນໄດ້ຢູ່ ຄືງາມຢູ່ຕິ ທີແລກວ່າຊິຖອກຖິ້ມຊະ ພໍແຮງ ວ່າແລ້ວຂ້ອຍເນາະ ໂອ້ຍ ຢ້ານມັນຕາຍສີເນາະ ຈັກແນວສີເຮົາປະມາເປັນປີແລ້ວ ແລ້ວມາທາບັດໄດ້ຄືເກົ່າ ບັດເຮົາທາ ເຮົາທາບາງເອົາເນາະ ທາບາງເອົານີ້ພີ່ນ້ອງ. ຊ້ຳນ້ອງຫຼ້າ ບໍ່ແມ່ນໄດ໋ນີ້ເນາະ ສຽງຄືກັນແທ້ຊິດອກ ທາແຕ່ມື້ໃດກ່ອນເນາະ? ນີ້ນະ ແມ່ນ ທາໄດ້ສອງສາມມື້ແລ້ວ ໂອ້ ແຫ້ງແລ້ວເນາະ ໂດຍ ງາມ ງາມພີ່ນ້ອງ ໂອ້ ຄັກແລ້ວ ຄັກແລ້ວ ເຂົ້າທ່າ ເຂົ້າທ່າ ອັນນີ້ບໍ່ ສີນີ້ມັນນະ? ທາຊື່ເພິ່ນມາທາເບິ່ງ ໂອ້ ບໍ່ເຂົ້າເນາະ ຕັດກັນໂລດນີ້ ທາເບິດ ທາເບິດແລ້ວບັດມາທາບານປະຕູນີ້ມັນຍ້ອຍໃສ່ ເພິ່ນວ່າຊິຊື້ມາທາທັບອັນນີ້ ບໍ່ມີລະ ບາງໆໜຶ່ງເດ້ນີ້ເນາະ ໂດຍ ແມ່ນຄວາມນ້ອງອັນນ່າ ສະຫຼາວ່າດີນີ້ ຄັນຢູ່ໃກ້ນີ້ບາງເນາະ ໂອ້ຍ ຄອຍໄປໄກບັດຄືເຂັ້ມ ຄອຍໄປໄກບັດເບິ່ງບໍ່ອອກໄດ໋ພີ່ນ້ອງເອີຍ ເອົາແຫຼະ ຊ່ຳນີ້ກໍໄດ້ ງາມແຫຼະ ງາມໆໆເນາະ ໂດຍ ໂອເຄຢູ່ພີ່ນ້ອງເອີຍ ໂອ້ ທາງໃນ ທາງໃນກໍໂອເຄເນາະ ໂດຍ ທາງໃນກໍຄັກພີ່ນ້ອງເອີຍ ໂອ້ ຖືວ່າໄດ້ເລື່ອງແລ້ວ ມີແຕ່ວ່າຫາເສົາມາ ແລ້ວກໍຊື້ສັງກະສີມາເຮັດຈຸອັນໃດ ຂອງຢູ່ຂອງກິນຢູ່ແຖວນອກເດີບາດນີ້ເນາະ ເອົາພໍ່ໂທມາ ບໍ່? ແລ້ວຖາມຍາຍເມືອປະ ຢ້ານເມືອປະ ໂອ້ຍເນາະ ບໍ່ເມືອປະດອກເນາະ ລາວຊິມາໄດ້ຊັ້ນ ເມືອທີ່ລົດຊອດ ເອົານາເນາະ ເຮັດໃສ່ໃຈເຮັດຕິ ຄືເຮົາວ່າແຫຼະເນາະ ນ້ອງອັນນ່າ ສະຫຼະ ຖືວ່າຟືນໄຟເອົາມາຈຸຢູ່ນອກບາດ ບໍ່ຈຸຢູ່ໃນ ມັນ ຂໍອະນຸຍາດນຳ ມັນອັນນັ້ນແຫຼະພີ່ນ້ອງເອີຍເນາະ ເຮົາຊິອັນນັ້ນກໍບໍ່ງາມເດ້ ມັນດຳເບິດ ເຫັນບໍ່ ເຮືອນບໍ່ຈິດນະ ດຳເບິດເລີຍ. ພໍດີກໍໄດ້ຫຼາຍເສັ້ນກໍ ໂອ້ຍ ຕົກລົງມັນເປັນເສັ້ນໃດນະຕິ? ຄົນບໍ່ເຄີຍດີເນາະ ເອົາສີແດງໝົດແລ້ວບໍ່? ເອົາເທິງ ເອົາເທິງໝົດ ເອົາເທິງໝົດ ຕົວນີ້ ພໍດີເອົາເທິງເລີຍນີ້ ໂອ້ ຂໍພຽງມັນພໍນະ ທາກໍໄດ້ດອກ ພໍຢູ່ລະບໍ່? ສີນະ ແມ່ນ ພໍຢູ່ສີແດງເນາະ. ເປັນໜານີ້ຢູ່ ເອົາໂລດ ຢ່າມັນໄດ້ ເຮົາຊິຕັດຂອບເທິງຢູ່ ເທິງບໍ່ໄດ້ສຳຄັນສຸດກໍໄດ້. ໄດ້ ໄດ້ ໂອເຄຢູ່ເນາະ ເອົາສີຂາວນັ້ນເນາະ ໂດຍ ຂາວຕັດ ສີຂາວຕັດກໍໂອເຄເດີພີ່ນ້ອງເນາະ. ໂອ້ ລໍຕິດຕາມເບິ່ງພີ່ນ້ອງເອີຍ ໂອ້ ເອົາຕົວນີ້ແລ້ວກໍຕັດຂາວ ບອກຖາມອອກມາ ລອງເບິ່ງຕິ ລອງເບິ່ງ ຊິເອົາປະມານຈັກເຊັນຊະ ສົມມຸດວ່າເຮົາອອກມານີ້ ຈັກເນາະ ທາງພໍ່ບອກປະມານ 3 ນິ້ວແລ້ວ ອັນນີ້ສອງເນາະ ໂດຍ ໃຫ້ມັນລື່ນ ປະມານນີ້ເນາະ ອໍ ແມ່ນຢູ່ ປະມານນີ້ກໍໂອເຄຢູ່ເນາະ ສາມ ພໍດີມັນມາກິນກັນກັບຕົວນີ້ເລີຍນະນີ້ເນາະ ແມ່ນ ສີຂາວເດ້ ມາຕັດກັນກັບຕົວນີ້ເລີຍ ຕົວນີ້ມັນກໍຊິເຂົ້າກັນກັບຕົວນີ້ເລີຍແມ່ນບໍ່? ປານດຽວກັນ ໄດ້ເລື່ອງພີ່ນ້ອງເອີຍ ຍັງ ຕົວນັ້ນບາດນີ້ເຮັດແນວໃດບາດ ຍັງມີອັນນ່າ ບ່ອນອັນນັ້ນຢູ່ ເສົາໂຊເຈົ້າຫັ້ນແຫຼະ ຊິ ຕົວນີ້ເດ້ເນາະ ຊິຫາວິທີເຮັດຢູ່ ໄດ້ເງິນໄດ້ຄຳເນາະ ໄດ້ເງິນໄດ້ຄຳຕ້ອງເຮັດແຫຼະນີ້ ຫຼືວ່າທາສີ ແຕ່ງຂອງເນາະ ງາມກໍໄດ້ ເຮັດເອງໄດ້ກໍຄ່ອຍເຮັດໄປນ້ອງເອີຍ ຄຳວ່າເຈົ້າຈັບຫຼ່ຽມເນາະ ຈັບຫຼ່ຽມແລ້ວກໍແຕ່ງນີ້ກໍຖືວ່າຂຶ້ນອີກເດ້ນີ້ ເຮືອນນີ້ກໍໄດ້ ຂອບອັນຄັກໆເນາະ ແມ່ນ ຂອບໜຶ່ງຂອບໜຶ່ງ ໂອເຄຢູ່ ໂອເຄຢູ່ ເຮືອນຂອງນ້ອງຈ້ອຍນີ້ຄືທາ ເອົາທາເລີຍເນາະ ນັ້ນເນາະ ທາເລີຍ ມັນກໍຊິໂອເຄອີກ ແມ່ນ ແບບດຽວກັບເຮົາເບິ່ງໃນຄລິບໃນຫຍັງຫັ້ນແຫຼະ ແມ່ນ ຂອບຫຍັງໃສ່ຄັກຢູ່ເດ້. ໂອເຄ ໂອເຄ ຕັ້ງ ງາມ ດອກຟອກດອກໄຟໃສ່ ຕັ້ງຕະກຽງ. ເຮີ້ຍ ເນາະ ເຮັດງາມເນາະ ເຮັດເອົາພີ່ນ້ອງເນາະ ສ້າງເອງຢູ່ເດ້ຊະເນາະ. ຄັນເຮັດໄດ້ ຕ້ອງພໍຢູ່ດອກ. ເຮົາກໍຄ່ອຍເຮັດເອົາຫັ້ນແຫຼະ ຄ່ອຍເຮັດໄປ ດຽວກໍໄດ້ແຫຼະ ອາຍຸຍັງໜຸ່ມນ້ອຍຢູ່ພີ່ນ້ອງເອີຍເນາະ. ໄດ້ຊ່ຳນີ້ກໍຖືວ່າເກັ່ງແຫຼະ ເກັ່ງກໍຄືວ່າແຫຼະພີ່ນ້ອງເອີຍເນາະ ໄດ້ ຕົວເອງກໍໄດ້ຢູ່ ແຕ່ວ່າຊິບໍ່ໄດ້ໄວຊ່ຳນີ້ ເພາະວ່າອັນນີ້ມັນຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ວຍພີ່ນ້ອງເອີຍເນາະ ເຮົາຈຶ່ງວ່າ ໂອ້ຍ ນົບມືສາທຸເອົາ ຈັ່ງວ່າ ເຮົາຫາເອງ ໂອ້ຍ ບໍ່ໄດ້ ໄດ້ ແຕ່ວ່າຈັກຍາມໃດ ກໍມັນຊ້າຫັ້ນນະເນາະ. ໄດ້ເນາະ ແຕ່ກໍຊ້າເດ້ ຊ້າ ຊ້າ. ເຮົາຈະປຸບປັບປຸບປັບມາ ມັນກໍ ແມ່ນ ບໍ່ງ່າຍ ບໍ່ງ່າຍ ບໍ່ງ່າຍ. ຄັນໄດ້ບໍ່ຈະຊື້ມາ ໂອ້ ໄປໄດ້ຖັງໜຶ່ງກໍເຕີ ເອົາແຕ່ຄືສີຖັງນ້ອຍ ໂຕທີ່ເຈົ້າວ່າ 4-5 ແສນນີ້ກໍ ໂອ້ ຫຼາຍເຕີບແລ້ວ ເນາະ ສຳລັບເຮົາ ແມ່ນ ສຳລັບເຮົາກໍຫຼາຍເຕີບພີ່ນ້ອງເອີຍ ບໍ່ໄດ້ງ່າຍປານໃດເດ້ 4-5 ແສນນີ້ກໍໄດ້ ໂອ້ ຫຼາຍກໍອອກຊ່ອຍທາງແມ່ເພິ່ນຢູ່ ຊື້ກິນ ຊື້ມາ ຕື່ມເອົາເນາະ ອັນໃດມັນ ນ້ອຍໆກໍຕື່ມເອົາ ແມ່ນ ບໍ່ພໍເລັກໆນ້ອຍໆ ເຮົາກໍຈຶ່ງຕື່ມເອົາ ພີ່ນ້ອງເອີຍ. ໂອເຄເນາະ ໂອ້ ງາມໆ ໂອເຄແລ້ວພີ່ນ້ອງເອີຍ ໂອ້ ງາມແລ້ວ ງາມແລ້ວ. ຍັງແຕ່ເຮືອນນ້ອງເສືອທອງ ຍັງແຕ່ເຮືອນນ້ອງເສືອທອງ. ອັນນີ້ຊິເຮັດຈັ່ງໃດກໍສີໂຕນີ້ ສີດຽວກັນເດ້ເນາະ. ໂດຍໆ ທາສີດຽວກັນເລີຍ. ງາມໆ ພີ່ນ້ອງ ໂອ້ ໂຕ ຄັກແລ້ວນ້ອງ ອັນນ່າ ເສຍດາຍເອີຍ ຄັກແລ້ວ ຄັກແລ້ວ. ອັນນີ້ມັນຍັງ ອັນນີ້ອອກ ເອົາອອກໂລດນີ້ບໍ່ແລ້ວຮະ. ແມ່ນ ໃຫ້ວ່າມັນຍັງ ຮູ້ສຶກວ່າມັນບັງເດ້ ມັນບັງເຮືອນອ້າຍວ່າ. ຫາມເຂົ້າ ແມ່ນ ໂຕນີ້ຫາມໄປແລ້ວໄດ໋ ຫຼາຍຄົນຫຸ້ມໃສ່ກັນ ບໍ່ຄິດວ່າຊິຫາມບໍ່ໄດ້. ເອົາໄປທາງໃດອັນນີ້ ຮອດພຸ້ນເລີຍ. ເອົາ ຫາ ເອົາໄວ້ພຸ້ນເນາະ. ມັນ ແມ່ນພີ່ນ້ອງເອີຍເນາະ ໂຕທາງນີ້ໃຫ້ມັນໂລ່ງເລີຍກໍໄດ້. ແມ່ນ ແມ່ນ ໂຕນີ້ມັນ ແມ່ນ ເຫັນບໍ່ ມັນບັງຂອບ ມັນກໍເຮືອນເຮົາກໍໄດ້ແບບຄື ພໍມັນຫາບ່ອນວາງຢູ່ ຕ້ອງ ຊິຫາວາງຢູ່ໃສລາວ ໂອ້ ຫາບ່ອນປະບ່ອນນັ່ງບໍ່ ຢາກເຮັດບ່ອນນັ່ງຫັ້ນບໍ່? ຄືວ່າແລ້ວເນາະ ຫາເບິ່ງເນາະ ຫາບ່ອນວາງເບິ່ງ. ໄປກໍຄືວ່າໂຕະນັ່ງເຮົາກໍມີຢູ່ ໂຕະນັ່ງກໍມີຢູ່ເນາະ. ໂດຍ ໂອ້ຍ ມັນຫຍັງໂຕະ ໂຕະງາມ ມັນຈັ່ງໄດ້ໂຕະນີ້ຢູ່ນີ້ ພຸ້ນເອົາໄວ້ຢູ່ໃນເຮືອນຄົວບ່ອນເຮົາ ຂ້າງໆພຸ້ນເນາະ. ແມ່ນໆ ບ່ອນເຮົາອັນແຕ່ງຢູ່ພວກ ແມ່ນ ຄັກນີ້ນະນ້ອງເອີຍ ພັກລາບພັກຫຍັງໂອ້ຍ ແມ່ນໆ ຢືນພັກ ແລ້ວກະເຮົາເທພື້ນບ່ອນເຮັດເຮືອນຄົວນະ ບໍ່ຕ້ອງກໍ່ອ້ອມກໍຢ່ານ້ອງ. ສຳລັບໃນຄວາມຄິດຂອງອ້າຍດອກວ່າ ໃນເລື່ອງເຮືອນຄົວນະ ຄືກໍ່ອອກຊື່ໆ ແລ້ວກະເທພື້ນ ແລ້ວກະມີແນວຂັງໄປຄືອັນນັ້ນກໍໄດ້ ຄັນບໍ່ຂັງກໍສຸດແລ້ວແຕ່ວ່າ ຫາກະຂັງແນ່ເນາະ ຄັນ ບໍ່ກໍ່ແລ້ວ ເນາະ ສົມມຸດເຮົາກໍ່ອອກມາກໍແບບດຽວກັບເຮືອນນ້ອງຈ້ອຍ ແມ່ນ ໆ ກໍ່ຂັງອີກ ກໍ່ບ່ອນ ບ່ອນນັ່ງນີ້ ບ່ອນນັ່ງຊະ ບ່ອນຈອດລົດວີໂກ້ເຮົາເດ້. ມີນຳໝູ່ ເອົາ ເວົ້າບໍ່ໄດ້ເອີຍ ມັນອາທິດໜຶ່ງມັນໃຫ້ສາມມື້ພຸ້ນ ເທື່ອໆທີ່ຖືກລາງວັນທີໜຶ່ງໄດ້ຊະເນາະ. ບໍ່ເຄີຍຖືກເລກ ເອີຍ ເອົາ ຖືກເລກ ເອົາ ໂຢ ເວົ້າໄດ້ແລ້ວເນາະ. ໂອ້ ມັນຜຸກໄດ້ເວົ້າເອີຍ ມັນຫາກມີແນວຈ່ອງແນ່ເນາະ. ມື້ນີ້ຄືຢາກຊື້ແທ້ ມື້ນີ້ ນອນຢູ່ບັດຄິດ ຢາກຖືກເລກ ແມ່ນ ຊື້ເອົາ ຖືກເອົາເຮັດໄດ້ ເອົາໆໆ ພີ່ນ້ອງເອີຍ ໄປແມ່ ນ້ອງເສືອທອງໄປຊື້ຕິ. ເອົານີ້ໃຊ້ດຽວນີ້ແຫຼະເນາະ. ງາມໆໆ ໂອເຄ ພີ່ນ້ອງເນາະ ຍອມຮັບວ່າໂອເຄຢູ່ເນາະ. ໄປຊະພີ່ນ້ອງເນາະ ຄລິບນີ້ກໍຊິໄດ້ຈົບຄລິບກ່ອນເນາະ. ດຽວຊິໄດ້ເອົາເຄື່ອງຂອງຂອງທາງນ້ອງເສືອທອງລົງກ່ອນ ບັດນີ້ກໍໄດ້. ມື້ນີ້ນະ ເອົາຖັງເນາະ ເອົາຖັງກັບ ໂອ້ ມາໃຫ້ນ້ອງຊາລາເນາະ. ກໍຂໍຂອບຄຸນຂອບຄຸນຫຼາຍໆເດີແມ່ແອວເດີເນາະ ທີ່ໃຫ້ທາງລູກເອງເປັນສະພານບຸນໃຫ້. ດຽວເປັນເລື່ອງຄຸມຢູ່ຄຸມກິນ ດຽວທາງບໍ່ຈິດຊິເອົາລົງຂອງທາງເພື່ອນນ້ອງເສືອທອງ. ມີຫຍັງກໍຈັ່ງຈັດແຈງກັນອີກເທື່ອເນາະ. ໄປຊະພີ່ນ້ອງ FC ຕິດຕາມຮັບຊົມເບິ່ງໄປນຳກັນເດີເນາະ. ດີໃຈນຳນ້ອງເພິ່ນເນາະ ພີ່ນ້ອງເອີຍ. ໄປ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ ພີ່ນ້ອງເອີຍ.